ໂອ້ຍເນາະ ໃນຮອບ 1 ປີ 2 ປີ ເພິ່ນຈະຖ້ວມເທື່ອໜຶ່ງ. ເພິ່ນຖ້ວມນີ້ ລະວັງ ເວລາໃຜຊິມາໂພນທອງເດີ ໃຫ້ລະວັງແລ້ວເສັ້ນກາງທາງ ເສັ້ນກາງທາງໃຫຍ່ ຖ້າຂີ່ມາໄວນີ້ລົ້ມແທ້ ຂີ່ມາຜູ້ບໍ່ຮູ້ ຖ້າຜູ້ຮູ້ເຂົາຈະເວັ້ນເນາະ ຈະເວັ້ນເຂົ້າເລນນະ. ພຸ້ນ ນ້ຳຖ້ວມເມື່ອກີ້ ພະເຈົ້າເອີຍ. ຄັນໄດນີ້ມີສາມຄັນໄດ ຂຶ້ນມາຄັນໄດທຳອິດລະ ຍັງຄັນໄດທີສອງກຳລັງຂຶ້ນ. ເບິ່ງນ້ຳເນາະ ກຳລັງຂຶ້ນ ຄັນໄດທີສອງ ຄັນໄດທີສາມກໍຂຶ້ນ ກຽມຂຶ້ນມາໃສ່ຮ້ານເຮົາເລີຍເນາະ. ນ້ຳນີ້ແມ່ນນ້ຳໄຫຼອອກຈາກທໍ່ເມືອຟາກຫັ້ນເນາະ ແມ່ນໄຫຼບໍ່ທັນ ຂ້າມຟາກທາງໃຫຍ່ນີ້ ເປັນທໍ່ນ້ອຍ ແລ້ວມັນເຮັດໃຫ້ນ້ຳອັ່ງໄຫຼໄປບໍ່ທັນ. ປົກກະຕິຫັ້ນ ນ້ຳມັນຈະໄຫຼມາທາງນັ້ນ ນ້ຳແກ່ງ ນ້ຳອີ່ຫຍັງເນາະ ແຕ່ວ່າດຽວນີ້ຫັ້ນ ເພິ່ນເຮັດທາງສີ່ເລນ ເພິ່ນກະໃສ່ທໍ່ ຢ່າວ່ານ້ອຍ ມັນກະເລີຍຂ້າມໄປບໍ່ຫຼາຍ ແລ້ວມັນກະມາອັ່ງທາງນີ້ເນາະ. ມີແຕ່ຝາກເຕືອນລະວັງເສັ້ນທາງໂຕນີ້ ໜ້າຮ້ານເຮົານີ້ ບ່ອນເລນເບື້ອງນີ້ເນາະ ເບື້ອງຄົນຈາກປາກເຊມາໂພນທອງນີ້ເນາະ ໃຫ້ລະວັງບ່ອນນີ້ ຂີ່ໄວນີ້ແມ່ນລົ້ມແທ້ໆ. ນ້ຳຈະເຂົ້າໄປຮອດເລນກາງພຸ້ນເລີຍເນາະ ນ້ຳໄປຮອດເລນກາງພຸ້ນ. ເບິ່ງສະພາບທາງຫຼັງ ຖ້ວມໝົດເລີຍເນາະ. ຂຶ້ນມາຄັນທີສອງກຽມແລ້ວເນາະ. ໂອ້ ເຕັມໝົດເລີຍ. ບໍ່ເຄີຍເຫັນເນາະ ວ່າແຕ່ຕົກແຮງນີ້ແມ່ນຖ້ວມໂລດເນາະ ເຂດນີ້.